ໄດ້ສອງເມຍ ບໍ່ໄດ້ແຂ່ງຂັນກັນເນາະ. ໃຫ້ມີບຸນວາສະໜາເດີ ໃຫ້ຢູ່ດີມີແຮງ. ຂອບໃຈຫຼາຍໆ. ກັບສະບາຍດີ FC ທຸກຄົນນະ ທັກທາຍສະບາຍດີຍາມເຊົ້າໆ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານໂນນຄູ ເມືອງຊົນນະບູລີ ແຂວງສະຫວັນນະເຂດນະ. ໃນຍາມເຊົ້າໆ ພີ່ນ້ອງ ບັນຍາກາດຄຶ້ມໆເນາະ ຮອດລະດູຮ້ອນແລ້ວນະ ເລີ່ມຍາມນີ້ກໍໄດ້ເນາະ. ກະຊິໄປຫານ້ອງໄຂ່ພີ່ນ້ອງ ຫຼືວ່າລາວໄປໄທແລ້ວກະບໍ່ຮູ້ຫຼືຍັງນະ ດຽວເຮົາໄປລຸ້ນນຳກັນເນາະ. ເພາະວ່າມັນມີຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ FC ທາງປະເທດໄທ ເພິ່ນຝາກເງິນມາໃຫ້ຈຳນວນໜຶ່ງໃຫ້ນ້ອງໄຂ່ ເພື່ອເອົາໄປຮັກສາພໍ່ລາວນະ ເພາະວ່າພໍ່ລາວນີ້ໄປປົວຢູ່ທີ່ປະເທດໄທ ມຸກດາຫານນີ້ແຫຼະພີ່ນ້ອງ ຈັງຫວັດມຸກດາຫານເນາະ ຄລີນິກບໍ ຫຼືວ່າໂຮງໝໍຫຍັງຕ່າງໆ ຈະໄດ້ໄປຕໍ່ຢາທຸກເດືອນເລີຍນະ ເດືອນລະຄັ້ງນະທຸກຄົນ. ເພາະວ່າພໍ່ລາວບໍ່ສະບາຍ ເບິ່ງຄົນນີ້ຄືແຂງແຮງນະ ແຕ່ເຮັດຫຍັງບໍ່ໄດ້ ຄ່ອຍຍ່າງ ຍ່າງກໍເພາະວ່າລາວເປັນໂລກຫົວໃຈໃຫຍ່ບໍ ອີ່ຫຍັງນີ້ແຫຼະນະ ພີ່ນ້ອງ. ມີຜູ້ໃຫຍ່ໃຈບຸນນະ ຊ່ອຍເຫຼືອລາວພີ່ນ້ອງເນາະ. ນີ້ຈະເປັນບໍລິເວນບ້ານລາວນະ ບ້ານໂນນຄູພີ່ນ້ອງ. ມື້ເຊົ້າມານີ້ ໂອ້ ຄວາຍ ສອນຄວາຍທຸກຄົນ ກະໝົດໝູ່ບ້ານນີ້ກະເຫັນຄວາຍນີ້ແຫຼະ ເຂົາເຈົ້າເອົາມາຜູກໄວ້ນະ ຜູກແຕ່ໂຕເຍີມັນທຸກຄົນ ຜູກແຕ່ໂຕເຍີມັນ ເພາະວ່າໂຕນ້ອຍນີ້ບໍ່ໄດ້ຜູກມັນກະຢູ່ໄດ໋. ແລະເຂົາເຈົ້າຈະຍ້າຍເນາະ ຫຼັງຈາກມັນໄດ້ຝຸ່ນໄດ້ຫຍັງ ຜູກອາໄສຂີ້ມັນ ຂີ້ເຊີເຮີໜ້າທຸກຄົນ ຂີ້ເຊີເຮີໜ້າເດ້. ຫຼາຍແລ້ວທີ່ເຂົາຜູກມານີ້ນະ ໂອ້ ເຮີນັ້ນເຂົາຜູກມາແລ້ວນີ້ ເຮີນີ້ພີ່ນ້ອງ ເຂົາຢາຍຜູກໄປໄດ໋ ເພາະວ່າຂີ້ມັນຫຼາຍ ເພາະເຮັດໃຫ້ມັນຊິຊອດເຂົ້າງາມນະ. ເຮັດໃຫ້ເຂົ້າງາມໄດ໋ນີ້ ໜ້າຕີນບ້ານ ແຖມເອົາຂີ້ສັດມາຜູກໃສ່ ຜູກຫຼາຍໄດ໋ ເປັນ 10 ເຮີເລີຍທີ່ເຂົາເຈົ້າຍ້າຍມານີ້ ຖືວ່າຄວາຍຫຼາຍເຕີບທຸກຄົນ. ບັນຍາກາດຍາມເຊົ້າໆ ຕາເວັນກຳລັງໃກ້ຊິຂຶ້ນນະ. ບ້ານລາວນີ້ສ່ວນຫຼາຍຈະໄດ້ເຮືອນກໍ່ເຮືອນຫຍັງໄດ໋ທຸກຄົນ ເປັນເຮືອນສະໄໝໃໝ່ໝົດເລີຍນະເນາະ ບໍ່ຄ່ອຍມີເຮືອນຫຼັງໄມ້ອີ່ຫຍັງຕ່າງໆໄດ໋ ບໍ່ມີ ເກືອບວ່າບໍ່ມີນະພີ່ນ້ອງ ມີແຕ່ເຮືອນກໍ່ສ້າງໂດຍປູນ ຊີມັງເນາະ ຊີມັງຊີເມັນແລ້ວທຸກຄົນ. ໄປ ແຖວນີ້ກໍເລີ່ມມັນ ເຂົາຮືແລ້ວນີ້ ໃກ້ນັ້ນແຫຼະ ໃກ້ຊິລົງນາ ແຕ່ເກົ່າຈະເປັນສວນເຂົາໄດ໋ນີ້ທຸກຄົນ. ໂງ່ເຂົາເຈົ້ານີ້ເອົາມາຜູກ ອັນນີ້ກໍເອົາຂີ້ມັນຄືກັນທຸກຄົນ ເພື່ອໃຫ້ເຂົ້ານາງາມນະ. ແຖວນີ້ມັນເປັນດິນຊາຍ ຖ້າເຮົາບໍ່ມີຂີ້ສັດແຫຼະ ມັນບໍ່ຢາກງາມປານໃດໄດ໋. ເປັນດິນຊາຍທຸກຄົນເດີ. ນີ້ກໍເປັນໜອງໃຫຍ່ນີ້ ຖ້າຝົນຕົກມານີ້ ປາໃນໜອງນີ້ທຸກຄົນ ມັນຂຶ້ນມາແຖວເຮີໜ້ານີ້. ອໍ ແຕ່ປີກ່ອນເຮົາມາລັດ ມ່ວນທຸກຄົນເດີ. ອັນນີ້ເປັນໜອງລວມບ້ານເຂົາ ຊາວບ້ານເຂົາເອີ້ນວ່າໜອງສິມນະ. ປານີ້ຫຼາຍທຸກຄົນ ເປັນໜອງລວມເນາະ ຈະບໍ່ມີໃຜມາເອົາໄດ້ ນອກຈາກມີເທດສະການໃດໜຶ່ງພາຍໃນບ້ານ ມີເທດສະການໃດໜຶ່ງພາຍໃນບ້ານ ເຂົາເຈົ້າຈະມາລົງເອົາໄປກິນທຸກຄົນ. ແລະເຮັດໃຫ້ປານີ້ຫຼາຍ. ນ້ຳກໍໃກ້ຈະແຫ້ງແລ້ວນະ ແຕ່ຄືຊິບໍ່ແຫ້ງແລ້ວທຸກຄົນ. ນະ ບັນຍາກາດໃນຍາມເຊົ້າໆນີ້ ໂອ້ ຖຽງໄຮ່ຖຽງນາເດ້ນີ້ ບໍ່ແມ່ນເຮືອນທຸກຄົນ ແຕ່ຊ່ຳເຮືອນເນາະ ຢູ່ປະຈຳ ເຮັດຮົ້ວອ້ອມຄັກແນ່ເລີຍນະ. ໂອ້ ລາວລ້ຽງໂງ່ລາວທຸກຄົນ ໂງ່ເຖິກ ໂງ່ທຸນ ໂງ່ທຸນທຸກຄົນ ມີຮອດຄອກໄກ່. ໄອ້ ສະບາຍດີຍາມເຊົ້າ. ສະບາຍດີ. ນີ້ໄດ້ອາກາດຮ້ອນຫຼາຍ ມາຢູ່ໜ້າພີ້ບໍ່? ຢູ່ໜ້າ. ນອນພີ້ເລີຍບໍ່ນີ້? ນອນພີ້ເລີຍ. ມັນເຢັນເນາະ ກາງຄືນເນາະ. ບໍ່ ຢູ່ແຖວເໜືອຫັ້ນ ບ້ານຫຍັງ? ທາງເໜືອ ທາງເໜືອ. ຂ້ອຍນີ້ ຂ້ອຍຢູ່ອັດສະພອນພີ້ນະ. ອັດສະພອນ. ຄົນບ້ານຫຍັງ? ແຕ່ຂ້ອຍໄປຖ່າຍຄລິບ ບ້ານນ້ຳມະເກືອ. ໂອ້ ນ້ຳມະເກືອ. ກິນຊິວ ນຳ ກິນຊິວນຳໝາກເກີ. ໂອ້ ລາວຈົນແກ່ເຊີເລີຍນະທຸກຄົນ ມັນອາກາດຮ້ອນຫຼາຍ. ຄວາຍເຈົ້າບໍ່ຫຼາຍໆນະ? ໄດ້ລະຄວາຍຫຼາຍເນາະ. ໂອ້ ເປັນເສດຖີນ້ອຍແລ້ວໄດ້ຄວາຍຫຼາຍນະ. ໂອ້ ອາກາດຮ້ອນສາຍມານີ້ ຈັກຊິໄປທາງເລີໄດ້ເນາະ. ຫຼາຍປີແລ້ວບໍ່ຢູ່ພີ້? ຫຼາຍປີແລ້ວ ຫຼາຍປີ. ໄດ້ລູກໄດ້ເຕົ້າ ຍັງບໍ່ໄດ້ ບໍ່ມີ ຍັງບໍ່ມີ. ຍັງອັນນັ້ນ ໄກ່ ລູກໄກ່ນ້ອຍບໍ່ນະ? ໂອ້ ລາວເບິ່ງໄກ່ ໄດ້ລູກບໍ່? ລາວເບິ່ງໄກ່ທຸກຄົນ ຊິປົງໄກ່ບໍ່? ໄກ່ຫາກອອກໃໝ່. ໄດ້ຈັກໂຕນະ? ໄດ້ຈັກໂຕ? ສາມໂຕ ຍັງເຫັດຫົວມັນໃຫ້ກິນ. ຈັກແຫຼະ ບາງເທື່ອຢ້ານໜູຢ້ານຫຍັງ ໜູ. ໂອ້ ເປັນແປນຍັງມີໜູຢູ່ເນາະ. ໜູ ຈັກໜູຫີນບໍ່ຈັກ ໜູນ້ອຍ ແມ່ນໜູຫີນບໍ່? ມີໄຂ່ເນົ່າເນາະ ໄຂ່ເນົ່າແຫຼະ. ໄຂ່ຫາງຫັ່ງ ແຊບໄດ໋ ຕົ້ມກິນນະ. ເອົາໄປເຊີຫັ່ງນັ້ນອີກບາດນີ້ ບົກແດງ ດອນກອງ ເທົ່ານັ້ນ. ໂອ້ ໄປໝົດແຫຼະ ເຄີຍໄປແລ້ວເນາະ. ໂອ້ ບ້ານຢູ່ທາງນັ້ນບໍ່? ເຈົ້າຫັ້ນໃດ ເຈົ້າຢູ່ບ້ານດອນກອງພຸ້ນ. ຢູ່ໃກ້ກົກແດງດອນກອງແຫຼະ ດົງກະພຸ້ງ. ບ້ານດອນກະພຸ້ງ ເຈົ້າຢູ່ນະ. ນີ້ເຖິງແລ້ວ ນີ້ແຕ່ 81 ແຕ່ດົນແລ້ວເນາະ ມາຢູ່ພີ້ນີ້ ກັບລູກໃພ້ເຄີຍນີ້ ນີ້ເຮືອນນີ້. ແຕ່ວ່ານີ້ແລ້ວນີ້ ຍ້າຍແລ້ວ ເອົາເມຍໃໝ່ຢູ່ ຍ້າຍແຕ່ເມຍເກົ່າ ເອົາເມຍໃໝ່ຢູ່ທາງທອງ. ມາຢາມເມຍຢາມລູກຢູ່ ມາຫວານ. ເມຍເຈົ້າກໍຍັງນີ້ນະ? ນັ້ນບໍ່? ແມ່ເຂົາບັກຕີເດ້. ລູກຢູ່ໄທພຸ້ນສອງຄົນ ຈັກຍັງບໍ່ເຫັນ. ກໍເລີຍມາຢາມເນາະ ຢ້ຽມຢາມຖາມຂ່າວ ເພິ່ນໃຫ້ມາແລ້ວເນາະ ໂທແລ້ວ ມາເລື້ອຍຢູ່ ປີໜຶ່ງສອງເທື່ອສາມເທື່ອເດ້. ໂດຍ ຮັກກັນແພງກັນ ໂອ້ ພໍດີໄດ້ສອງເມຍ ບໍ່ໄດ້ແຂ່ງກັນເນາະ. ໄດ້ສອງເມຍ ຫາຢູ່ນຳກັນບໍ່ໄດ້ເນາະ ຕ້ອງຢູ່ພີ້ຜູ້ໜຶ່ງ ຢູ່ພຸ້ນຜູ້ໜຶ່ງເນາະ ເທໄປເທມາ ຢູ່ຄົນລະທີ່. ຢູ່ນຳກັນບໍ່ໄດ້ເດ້ ບໍ່ຄືຊົນເຜົ່າບລູເຂົາເດ້ເນາະ. ໂອ້ ເກັ່ງເດ້ ໃຜຊິໄດ້ຫຼາຍເມຍໄດ້ເນາະ ມີແຕ່ເຈົ້າແຫຼະເຮັດໄດ້ເດ້ ສອງເມຍນີ້ ເຮົາເຮັດນຳບໍ່ໄດ້ເລີຍ. ໂອ້ ລາວລ້ຽງງູທຸນໄດ້ນີ້ທຸກຄົນ ສອງໂຕ. ກິນເຜິ້ງຍາມມື້ເຊົ້າ ພີຂະໜາດນີ້ ບໍ່ໄດ້ປ່ອຍເລີຍແຫຼະນີ້ເນາະ. ບໍ່ ຂັງຕະຫຼອດເລີຍ ເອົາໄປຜຸແຫຼະ ເອົາເຜິ້ງມາກິນ. ພັດພີຄັກອີ່ຫຼີພີ່ນ້ອງ ຈັກລາວລ້ຽງແນວເລີນະ. ສ່ວນຫຼາຍຈະລ້ຽງຫຼາຍເດ້ແຖວບ້ານນີ້ທຸກຄົນ ແບບນີ້ນະ ເຂົາລ້ຽງຕະຫຼອດເລີຍທຸກຄົນ. ລ້ຽງດຳໂຕສອງໂຕນີ້ລະພີຄັກເນາະ ງູເນາະ ລ້ຽງຫຼາຍໂຕແລ້ວລ້ຽງບໍ່ກຸ້ມ ມັນບໍ່ມີເດີ່ນເນາະ. ແຖວນີ້ບໍ່ຈະມີເດີ່ນນະທຸກຄົນ ອາໄສແບບລ່າມແຖວຄັນນາ ຍາມລະດູນັ້ນກໍຍາກນະ. ນີ້ກໍມາເຖິງເຮືອນນ້ອງໄຂ່ແລ້ວນະທຸກຄົນນະເນາະ ກະບໍ່ຮູ້ວ່າລາວໄປໄທເລີຍຫຼືບໍ່ນະ ລຸ້ນນຳກັນທຸກຄົນ. ມີຜູ້ໃຫຍ່ໃຈບຸນເນາະ ທີ່ຝາກເງິນມາໃຫ້ ເພິ່ນກໍບໍ່ມີນາມບົ່ງບອກຊື່ເນາະ ອ່ານໃຫ້ເລີຍກະເປັນຫຍັງເນາະ ກະບຸນຮອດຈອດເຖິງພີ່ນ້ອງ ມາຮອດມາເຖິງແລ້ວເນາະ. ງຽບເຫງົາພີ່ນ້ອງ ມາຮອດເນາະ ລົດໄຖນາ ລົດໄຖນາເກົ່າໆເດ້. ເຮືອນລາວທຸກຄົນ ພັດທະນາຫຼາຍຟ້າຫຼາຍປີແລ້ວນະ ພະຍາຍາມຄູປະຕາ ອາກາດກໍເລີ່ມຮ້ອນແລ້ວໄດ໋ ມາບ້ານແລ້ວນີ້ ໄດ້ຍ້ອນໄດ້ເຕງນີ້ແຫຼະພີ່ນ້ອງ ຍາມຄ່ຳໆນີ້ເຂົາເຈົ້າຢູ່ນີ້ແຫຼະ ຜັກກະໂດນ ກະລອກກຳລັງງາມໆ ແບ້ມັນກິນທຸກຄົນ ແບ້ມັນກິນນີ້ເຕັມຢູ່ນີ້ ບໍ່ໄດ້ລົງນາບໍ່ມື້ນີ້? ສະບາຍດີ ອໍ ຢູ່ເຮືອນ ສະບາຍດີ ເອີ ສະບາຍດີ ຢູ່ເຮືອນໝົດມື້ມື້ນີ້ ຢູ່ເຮືອນໝົດມື້ ບໍ່ໄດ້ລົງນາເນາະ ເອີ ນ້ອງໄຂ່ບໍ່ໄດ້ຢູ່ຫຼືບໍ່ນີ້? ຄືບໍ່ເຫັນ ໄປກຸງເທບແລ້ວ ໄປກຸງເທບແລ້ວ ໂອ້ ຄືຊິໄປແຕ່ເຫິງເດີບໍ່? ໄປແຕ່ເຫິງແລ້ວ ໄປແຕ່ດົນແລ້ວ ໄປຫາເງິນ ປະມານທິດສອງທິດເນາະ ໂອ້ ພີ່ນ້ອງ ຫາເງິນຫາທອງບໍ່ມີ ໄປຕາມທຸກຕາມຍາກນີ້ແຫຼະ ເອີ ມີຜູ້ໃຫຍ່ໃຈບຸນຝາກເງິນມາໃຫ້ ຄ່າຢາແລະ ຄ່າຢາລຸງ ຄ່າຢາພໍ່ນາງໄຂ່ນະທຸກຄົນນະ ເຫັນແຕ່ພໍ່ລະ ຢູ່ເຮືອນຄົວ ມາກໍບໍ່ມີໃຜຢູ່ເນາະ ອັນນັ້ນເດ້ຊະ ປ້າໄປໃສ? ແມ່ປ້າໄປໃສ? ບໍ່ຢູ່ ລາວໄປວຽກບໍ່? ໄປວຽກໄປງານ ເຈົ້າຜູ້ດຽວເລີຍນີ້ນະ ເອີ ຢູ່ເຮືອນ ໄດ້ໄປຫຍັງກິນຍາມເຊົ້ານີ້ ຄິດວ່າ ມື້ນີ້ບໍ່? ຍັງບໍ່ທັນມີ ບໍ່ທັນມີຈ້າ ຍັງບໍ່ທັນມີຫຍັງກິນ ໂອ້ ພີ່ນ້ອງເອີຍເນາະ ກະມີຜູ້ໃຫຍ່ໃຈບຸນມາແຕ່ປະເທດໄທ ມາຝາກເງິນມາໃຫ້ຈຳນວນ 3,000 ບາດເນາະ ກະເສຍຄ່າທຳນຽມກະ 60-70 ບາດນີ້ແຫຼະ 100 ໜຶ່ງນະ ເພິ່ນຕັດເອົາ 100 ໜຶ່ງພີ່ນ້ອງ ຍັງເຫຼືອເງິນຢູ່ລ້ານປາຍເນາະ ເອົາເປັນເງິນຕົກເປັນເງິນກີບຫັ້ນນະທຸກຄົນ ຊິເອົາເງິນກີບໃຫ້ມື້ນີ້ເນາະ ເພື່ອບໍ່ການສຶກສາເສຍເວລາ ດຽວຊິມອບເງິນໃຫ້ພໍ່ນາງໄຂ່ເລີຍ ເພື່ອເປັນຄ່າຢາແລ້ວນະ ໄປຕໍ່ຄູ່ເດືອນເລີຍແມ່ນບໍ່? ໄປຕໍ່ຄູ່ເດືອນແຫຼະ ຮອດກຳນົດແລ້ວກໍໄປ ຮອດກຳນົດແລ້ວໄປ ຄັນໄປຜູ້ດຽວນີ້ຊິປະມານພັນປາຍບໍ່? ໄປຜູ້ດຽວກໍປະມານ 2,000 2,000 ເນາະ ຕໍ່ເດືອນເນາະ ໂອ້ 2,000 2,500 ຖ້າມີຜູ້ໄປນຳແຮງໜັກເນາະ ເອີ ມີຜູ້ໄປໜັກຫຼາຍແລ້ວ ເພີ່ມຂຶ້ນເລີຍສອງຄົນ ເບິ່ງຄືຄົນແຂງແຮງຢູ່ເດ້ທຸກຄົນ ແຕ່ເຮັດຫຍັງບໍ່ໄດ້ ໄດ້ແຕ່ຍ່າງໄປຍ່າງມາຊື່ເນາະ ເວລາເຮົາຍ່າງໄວແລ້ວມັນເຈັບຫຼືບໍ່? ມັນແໜ້ນ ມັນເມື່ອຍ ແໜ້ນໜ້າເອິກນີ້ ມັນຫັນໃຈບໍ່ຢາກໄດ້ ແຕ່ການພິສູດຂອງທ່ານໝໍນະວ່າເປັນໂລກຫົວໃຈໃຫຍ່ເນາະ ຫົວໃຈໃຫຍ່ ຫົວໃຈຜິວ ຫົວໃຈໃຫຍ່ ຫົວໃຈຜິວທຸກຄົນ ນີ້ແຫຼະຄືເຫັນສະພາບ ເບິ່ງຄືສຸຂະພາບດີຢູ່ ແຕ່ຄວາມເປັນຈິງແລ້ວໄດ້ໄປຕໍ່ຢາທຸກເດືອນ ທຸກເດືອນເລີຍເນາະ ໂອ້ ພີ່ນ້ອງເອີຍ. ຕອນນີ້ກໍມາຮອດມາເຖິງແລ້ວນະພີ່ນ້ອງນະ ເຫັນແຕ່ພໍ່ລາວເນາະ ແມ່ລາວໄປວຽກແລ້ວທຸກຄົນ ມາໃນຍາມເຊົ້າໆເນາະ ເງິນທີ່ 3,000 ບາດນີ້ເນາະ ຕົກມາເປັນເງິນກີບລາວກໍຫຼາຍເດ້ພີ່ນ້ອງ ເຫຼືອແຕ່ຄ່າຕັດ 100-200 ເນາະ ຍັງເຫຼືອ 1,950,000 ກີບນະ ເນາະ ກໍດີໃຈນຳຢູ່ພີ່ນ້ອງ ທີ່ມີຜູ້ໃຫຍ່ໃຈບຸນຊ່ອຍເຫຼືອເນາະ ນີ້ກໍເພິ່ນກໍມານີ້ນາມປະສົງເນາະ ແຕ່ວ່າຢູ່ປະເທດໄທພີ່ນ້ອງເນາະ ຄົນປະເທດໄທ ພໍໄດ້ຄ່າຢູກຄ່າຢາແລ້ວນະ ນີ້ເຖິງມັນຊິບໍ່ຫຼາຍປານໃດ ແຕ່ກໍມັນກໍຍິ່ງໃຫຍ່ເນາະ ວ່າລາວກໍບໍ່ເຄີຍໄດ້ນຳໃຜຈັກເທື່ອ ນີ້ກໍແຕ່ໃຫ້ເຮົາ ຂ້າພະເຈົ້າໄດ້ຖ່າຍຄລິບນ້ອງໄຂ່ໃນມື້ກ່ອນເນາະ ຊິໄດ້ມອບເງິນໃຫ້ລາວເລີຍພີ່ນ້ອງ ລາວໄດ້ໄປຕໍ່ຢາຄູ່ເດືອນນະ. ເດີ ຜູ້ຊ່ວຍກະໃຫ້ມີບຸນວາສະໜາເດີ ໃຫ້ຢູ່ດີມີແຮງ ຂອບໃຈຫຼາຍໆ ຜູ້ຂ້າກໍດີໃຈໄດ້ເງິນກ້ອນໜຶ່ງທີ່ໄດ້ໄປຕໍ່ຢາ ໄດ້ຕໍ່ອາຍຸອີກເທື່ອໜຶ່ງ ກໍຊິເວົ້າແລ້ວກໍດີ ເພື່ອຊິໄດ້ເງິນນີ້ກໍບໍ່ໄດ້ງ່າຍ. ຮອດແລ້ວ ໂດຍ ມາຮອດມາເຖິງແລ້ວເດີພີ່ນ້ອງເດີ ມາເຖິງ ແລ້ວ ເຈົ້າເຊົາໃຊ້ມືເລີຍເນາະ ເນາະ ທ້າຍນີ້ຊິໃຫ້ເຈົ້າອວຍໄຊໃຫ້ພອນເນາະ ແກ່ຜູ້ໃຫຍ່ໃຈບຸນເນາະ ທາງປະເທດໄທ ຄັນເຈົ້າອວຍພອນເປັນຫວາ ເລີກກະອວຍໄຊໃຫ້ພອນໃຫ້ເພິ່ນແດ່. ເອົາ ຄັນອັນນັ້ນແຫຼະ ສະນັ້ນແຫຼະ ຊິໄດ້ອວຍໄຊອວຍໃຫ້ພອນຜູ້ອັນໃຫຍ່ໃຈດີ ຜູ້ເອົາເງິນໃຫ້ເນາະ ທັງມາແຕ່ທັງຕ່າງປະເທດ ນັບໄປແລ້ວ ຄົບແລ້ວບໍ່? ຄົບແລ້ວ. ໃຫ້ເຈົ້າມີສຸຂະພາບແຂງແຮງ ໃຫ້ເຈົ້າຢູ່ດີມີແຮງເດີ ຕະຫຼອດປອດໄພ ໃຫ້ອາຍຸໝັ້ນຂວັນຍືນ ໃຫ້ຍືນໄປເລື້ອຍໆກວ່າຜູ້ຂ້າອີກ ຜູ້ຂ້າກໍສາທຸ ກິນຢົມກິນຢາກໍໃຫ້ຫາຍຂາດໄປນຳ. ກໍຊິເທົ່ານີ້ແຫຼະ ກໍເວົ້າກໍບໍ່ເປັນແດ່ ວ່າພາຍນີ້ ຄັນເວົ້າເລື່ອງອື່ນກໍໄດ້ຢູ່ ຄັນໄປພາຍນີ້ລະບໍ່ເກັ່ງປານໃດ. ໂດຍ ນີ້ກໍເພິ່ນກໍອວຍໄຊພອນໃຫ້ໄປຮອດຈອດເຖິງເນາະ. ອັນນີ້ກໍໃນນາມຕາງໜ້າຜູ້ມາໃຫ້ເນາະ ພີ່ນ້ອງ ກໍຂໍອວຍໄຊໃຫ້ພອນເນາະ. ຂໍອວຍໄຊໃຫ້ພອນແກ່ຜູ້ໃຫຍ່ໃຈບຸນເນາະ ທາງປະເທດໄທ ຝາກເງິນມາໃຫ້ຈຳນວນ 3,000 ບາດເນາະ ຕົກຢູ່ເງິນລາວກໍລ້ານປາຍ 1,950,000 ກີບນະທຸກຄົນ ເຫຼືອຄ່າຕັດເນາະ ເພາະວ່າຂ້າພະເຈົ້າບໍ່ໄດ້ເອົາຄ່າເດີນທາງຈັກກີບເນາະ ບໍ່ໄດ້ເອົາຄ່າເດີນທາງຈັກກີບເດີ ໃຫ້ລາວໝົດເນາະ ເພາະວ່າຄວາມອິນດູຕົນສົງສານແຫຼະ ຄືເວົ້າແຫຼະ ອິນດູຕົນສົງສານເພື່ອນມະນຸດດ້ວຍກັນ. ຂໍໃຫ້ໃຫ້ພອນ ຈົ່ງຜູ້ໃຫຍ່ໃຈບຸນມີສຸຂະພາບທີ່ແຂງແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ເອົາມາໃຫ້ ຝາກມາໃຫ້ຊ່ຳນີ້ ກໍຂໍໃຫ້ມັ່ງມີ ເກີດດອກອອກຜົນ ໄດ້ຮ້ອຍເທົ່າ ພັນເທົ່າ ລ້ານລ້ານເທົ່າເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນກັບຄອບຄົວ ໃຫ້ມີຈະເລີນຮຸ່ງເຮືອງໃນໜ້າທີ່ການງານ ຍິ່ງໃຫຍ່ໃນໜ້າທີ່ການງານເນາະ ສຸກກາຍສຸກໃຈ ຢູ່ຂໍໃຫ້ມີໄຊ ໄປທາງໃດຂໍໃຫ້ມີໂຊກ ກິນບໍ່ບົກ ຈົກບໍ່ລົງ ແຕ່ນີ້ຕໍ່ໄປ ອາຍຸໝັ້ນຂວັນຍືນເນາະ ອາຍຸໝັ້ນຂວັນຍືນເດີ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ ສາທຸພີ່ນ້ອງ. ມາຮອດມາເຖິງແລ້ວພີ່ນ້ອງເນາະ ເງິນກໍມອບໃຫ້ລາວແລ້ວນະ ເຮົາກໍຊິໄດ້ກັບບາດນີ້ນະ ເລີກກໍຂໍຂອບໃຈຫຼາຍໆເນາະ ທີ່ຜູ້ໃຫຍ່ໃຈບຸນມາເອົາເງິນມາຊ່ວຍລາວນະ ພໍໄດ້ຄ່າຢາພີ່ນ້ອງຄັ້ງໜຶ່ງ. ໄປພີ່ນ້ອງເອີຍ ເລີກກໍດີມົກດີໃຈຫຼາຍ ລາວກໍດີໃຈບໍ່? ດີໃຈແຫຼະ. ດີໃຈ. ເປັນໃດ ສຸຂະພາບນີ້ຍັງໄຂ້ໆແດ່ບໍ່? ຍັງ ຫຼືວ່າເມື່ອຍຄືເກົ່າແຫຼະເນາະ? ກໍເມື່ອຍ ບັດເມື່ອຍກໍເມື່ອຍຄືເກົ່າຫັ້ນແຫຼະ ແດດໆຮ້ອນໆ. ທີ່ເພິ່ງກໍຄືໃນປະເທດໄທ ສະເພາະປະເທດລາວນີ້ ຖືວ່າບໍ່ມີບ່ອນປົວແລ້ວເນາະ. ບໍ່ມີ ໄປໝົດແລ້ວ ໄປໝົດທາງແລ້ວ ຈົນຄໍຂອດໃສ່ໝົດແລ້ວ ມີຫຍັງກໍ ໝົດທາງແລ້ວ. ໄປຟື້ນຢູ່ປະເທດໄທ. ດີຢູ່ໃນປະເທດໄທເນາະ ໄປຖືກຢາຢູ່ພຸ້ນ. ຢູ່ລາວນີ້ບໍ່ຖືກ. ເຈົ້າ ເຈົ້າ ອັນຊິໄດ້ຈົບຄລິບພຽງເທົ່ານີ້ນະເລີ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ຂອບໃຈ ເຈົ້າກໍດີ.